ອັນນີ້ກໍໜ້າຕາຂອງເຕົ້າໄຮໂລວັກ. ສະບາຍດີ ມື້ນີ້ກໍມາພໍ້ຊ່ອງບ່າວນ້ອຍສາວລຸງຄືເກົ່າ. ຄລິບນີ້ບ່າວນ້ອຍຈະພາມາເບິ່ງກ່ຽວກັບບັນຫານ້ຳມັນເບຣກຂອງລົດບັນທຸກ. ອັນນີ້ຄືວ່າເປັນລົດບັນທຸກທີ່ວ່າເບຣກນ້ຳມັນ. ລົດບັນທຸກຊິມີເບຣກນ້ຳມັນກັບເບຣກລົມ, ເຂົາຮ້ອງເບຣກລົມສົດ, ເບຣກນ້ຳກັບເບຣກແຫ້ງຫັ້ນແຫຼະ. ບັນຫາມື້ນີ້ ລົດທີ່ບ່າວນ້ອຍຂັບ ແລະ ບັນຫາຄືນ້ຳມັນເບຣກຫາຍຈາກເຕົ້າທີ່ເຕີມ. ໂຕນີ້ ເຕົ້ານີ້ ແລ່ນຖ້ຽວໜຶ່ງ ນ້ຳມັນເບຣກຈະຫາຍໄປເກືອບເຄິ່ງ. ບັນຫານີ້ ຖືວ່າໄປຊອກໄປກວດເບິ່ງ ບໍ່ເຫັນໝ່ອງນ້ຳມັນຮົ່ວ ນ້ຳມັນຊຶມເນາະ. ອັນນີ້ຈະມີຊຸດ 10 ລໍ້ທີ່ວ່າເປັນເບຣກນ້ຳ ກາຍມາກໍເປັນເບຣກລົມສົດເບິດເນາະ. ອັນນີ້ຖືວ່າຊຸດ 10 ລໍ້ ຖ້ານ້ຳມັນເບຣກມັນຮົ່ວນີ້ ເຫັນບໍ່ ຢູ່ແຖວລໍ້ນີ້ ຈະເຫັນອັນຮອຍຊຶມ ຮອຍປຽກໂລດ. ສອງລໍ້ນະ ຟາກນັ້ນ. ຖ້ານ້ຳມັນເບຣກມັນຮົ່ວ ຫຼື ມັນຊຶມ ເຮົາຈະສັງເກດເຫັນໄດ້ເນາະ. ນ້ຳມັນເບຣກມັນຂາດແນວນີ້ ຄື ໜຶ່ງ ເບຣກຮົ່ວເນາະ. ນີ້ຄືບັນຫາທີໜຶ່ງ. ແຕ່ວ່າມາກວດເບິ່ງລໍ້ຟາກນັ້ນແລ້ວ ຖືວ່າບໍ່ມີຮອຍຊຶມ ຮອຍປຽກ. ລໍ້ຟາກນີ້ຄືກັນ ແຖວນັ້ນພຸ້ນ ທາງໃນ ແຖວກະແຕະນະ ກະແຕະທີ່ວ່າປິດອັນ ພະເບຣກຢູ່ຫັ້ນ ບໍ່ຮົ່ວ ບໍ່ຊຶມ ບໍ່ປຽກ ບໍ່ເຍີ້ມ. ແລ້ວເປັນຫຍັງນ້ຳມັນເບຣກຄືຫາຍ? ແລ່ນຖ້ຽວໜຶ່ງສອງຖ້ຽວ ນ້ຳມັນເບຣກບົກ. ຖືວ່າສອງຊຸດ ສອງເຜົາຊຸດ 10 ລໍ້ນີ້ ຖືວ່າກວດຄັກແນ່ແລ້ວ ບໍ່ມີຮອຍປຽກຮອຍຊຶມ. ສ່ວນຄັນຊີຢູ່ເທິງນີ້ ແຖວຄັນຊີສອງຂ້າງນີ້ ຖືວ່າແປັບເບຣກແລ່ນຕາມຄັນຊີ ກວດເບິ່ງກໍບໍ່ເຫັນວ່າບ່ອນໃດຊິມີບ່ອນຮົ່ວບ່ອນຊຶມເນາະ. ຖ້ານ້ຳມັນເບຣກຂາດ ສາເຫດທີໜຶ່ງກໍຄືໂຕນີ້ແຫຼະ ຊຸດ 10 ລໍ້ນີ້ແຫຼະ ລູກຢາງມັນຮົ່ວມັນຊຶມ. ແລະ ອີກຢ່າງໜຶ່ງທີ່ວ່າສົງໄສວ່ານ້ຳມັນເບຣກນີ້ມັນຫາຍໄປໃສ ຄືເຕົ້າໂຕນີ້ ເພິ່ນຮ້ອງເຕົ້າໄຮໂລວັກໂຕນີ້. ສົງໄສວ່ານ້ຳມັນເບຣກຈະເຂົ້າເຕົ້າໄຮໂລວັກເນາະ ເພາະວ່າຊອກສ່ອງທີ່ວ່າແປັບແລ່ນຕາມຄັນຊີແລ້ວ ບໍ່ເຫັນ ຮອຍຍ້ອຍກໍບໍ່ມີ ຖືວ່າບໍ່ເຫັນ. ຖ້າຮົ່ວມັນກໍຈະເຫັນຮອຍຍ້ອຍຮອຍຊຶມຕາມຄັນຊີ ແຕ່ວ່າບໍ່ເຫັນເນາະ. ຖືວ່າສັນນິຖານເປັນໄປໄດ້ວ່າແມ່ນໂຕນີ້ເນາະ. ແລ້ວມື້ນີ້ຈະປ່ຽນເຕົ້າໄຮໂລວັກອອກລອງເບິ່ງ. ເພາະວ່າເອົາເຂົ້າອູ່ສ້ອມແປງ ທາງຊ່າງເພິ່ນວ່າເປັນຍ້ອນເຕົ້າໄຮໂລວັກ. ໄປປ່ຽນແລ້ວຈະລອງແລ່ນເບິ່ງ. ອາດຈະມີສອງສາເຫດນີ້ແຫຼະ ທີ່ວ່າເຮັດໃຫ້ນ້ຳມັນເບຣກຫາຍ. ຖືວ່າມ້າງອອກມາແລ້ວເນາະ ມັນມ້າງອອກມາບໍ່ໄດ້ຍາກນະເນາະ ເພາະມັນມີນັອດຈັບຢູ່ນີ້ສີ່ໂຕ. ອັນນີ້ກໍໜ້າຕາຂອງເຕົ້າໄຮໂລວັກ ຈາກໂຕນີ້ ເຕົ້າ ອັນນີ້ເປັນກະປຸກເຕີມ ກະປຸກເຕີມ ແລ້ວກໍມີສາຍນີ້ຕໍ່ເຂົ້າມານີ້ ສາຍດຽວ ອອກຈາກກັນກະປຸກເຕີມນີ້ມີແຕ່ສາຍດຽວນັ້ນ. ໂຕນີ້ຖືວ່າອຸດໄວ້ ປິດໄວ້ເລີຍ. ໂຕນີ້ເອົາແຕ່ສາຍດຽວນີ້ເຂົ້າມາຫາເຕົ້າໄຮໂດຣວັກໂຕນີ້. ມັນກະຊິ ເນີ້ຍ ໂຕເນີ້ຍ ໂຕນີ້ຄືເວລາຢຽບ ມັນຈະຕັດອອກມາທາງນີ້. ໂຕນີ້ເປັນໂຕດັນນ້ຳມັນເບກ. ເພາະນ້ຳມັນເບກຕ້ອງເຂົ້າມາໂຕນີ້. ໂຕນີ້ປ່ຽນເປັນຊຸດເລີຍເນາະ ເພາະວ່າບໍ່ໄດ້ສ້ອມ. ທາງບໍລິສັດເພິ່ນຈະປ່ຽນອອກມາເປັນເບິດໜ່ວຍນີ້ເລີຍ. ໂຕນີ້ ເຕົ້າໄຮໂດຣວັກ ເພາະຕາມທີ່ຊ່າງມັນກວດເບິ່ງແລ້ວ ບໍ່ເຫັນຮອຍຮົ່ວຮອຍຊຶມຫຍັງ ຄືວ່າ ເພິ່ນວ່າເປັນໂຕນີ້ ກໍຈະລອງປ່ຽນເບິ່ງວ່າຊິໄດ້ຜົນບໍ່ ເພາະວ່າຕາມທຳມະດານີ້ ນ້ຳມັນເບກມັນຫາຍ ມັນກໍຄືເບກຮົ່ວ ເບກຮົ່ວຢູ່ລໍ້ ຢາງໂອລິງມັນຮົ່ວ ມັນຊຶມ ມັນຊຶມຮົ່ວ ແລ້ວກໍຄືວ່າທຸກຢ່າງມັນເບິດ ເສື່ອມສະພາບແລ້ວ. ແຕ່ວ່າທີ່ເຫັນຫຼັກໆແມ່ນໂຕນັ້ນ ແຕ່ວ່າອັນນີ້ຊອກຫາໝ່ອງຮົ່ວໝ່ອງຊຶມບໍ່ເຫັນເລີຍເນາະ. ດຽວລອງເບິ່ງ ເອົາເຕົ້າໃໝ່ມາໃສ່ເບິ່ງ. ເປັນໃດ ເຕົ້າໄຮໂດຣວັກໂຕໃໝ່? ເອົາຂອງອີຊູຊູນະ ຂອງອີຊູຊູເຊົ້ານີ້ນະ ບໍ່ຖືກກັນ ດັດກໍຍາກແຫຼະ. ໂຕນີ້ຊິຖືກ ວ່າ ໂຕນີ້ໂຕທີ່ໃຊ້ໃສ່ ເອົາໂຕໃໝ່ມາບໍ່ຖືກກັນມັນ ໂອ້ຍ ສາຍໂຍງ ຄັນບໍ່ມີກໍຊິໄດ້ດັດເອົາແຫຼະ. ເອົາໂຕນີ້ກໍເອົາ ໂຕນີ້ກໍໄດ້ ໂຕທີ່ຖືກກັນບໍ່ໄດ້ກ່ຽວໃສ່ກ່ອນ ດັດແປັບເອົາຫວາ. ທີ່ບໍ່ໄດ້ກ່ຽວຕາມເລີຍ ບໍ່ຖືກ ປ່ຽນເອົາໂຕນັ້ນ ເອົາຊູຊູ ເອົາແບບນັ້ນນະ 27 ນີ້ນະ ດັດເອົາຢູ່ເນາະ 27 ນະ ບໍ່ຖືກກັນ ບໍ່ຖືກແຕ່ໂຕນີ້ໂຕດຽວແມ່ນບໍ່? ເອີ ບໍ່ ກອກລົມ ບໍ່ຖືກແຕ່ກອກລົມຫັ້ນ. ເອົາ ຫັນເອົາແຕ່ກອກລົມໄດ້ບໍ່? ໄດ້ ດຽວປ່ຽນກອກລົມ ກອກລົມບໍ່ຖືກ. ປ່ຽນເອົາແຕ່ກອກດຽວນັ້ນຕາ ຮະ? ບໍ່ຖືກແຕ່ກອກ ປ່ຽນກອກເອົາ. ກະວ່າເປັນຫົວເປີໆ ກໍເປັນແປັບເລັງນະ ໄປຊອກເອົາແຕ່ກອກນີ້ແຫຼະ ດັດ ກ່ຽວທໍ່ກັນ ກ່ຽວທໍ່ກັນ ແຕ່ວ່າ ນີ້ ເຂົ້າກັນເລີຍ ເລີ່ມຈະລາຍ ຕົວສາຍລົມຕົວນີ້ຕັດບໍ່ ຫຼືວ່າຈັ່ງໃດເນຍ ມັນເປັນໃດ? ນີ້ ຕົວນີ້ ຕົວໃໝ່ ຫົວເປັນແບບນີ້ ບໍ່ຖືກກັນ. ອັນນີ້ເປັນກອກຕົວເດີມມັນ ມັນຊິງໍແນວນີ້ ມີແຕ່ປ່ຽນເອົາຕົວນີ້ ຕົວນີ້ໄປໃສ່ ເອົາກອກນີ້ໄປໃສ່ກໍໄດ້ລະ. ແຕ່ວ່າປ່ຽນແລ້ວແລ້ວເນາະ ແຕ່ກ່ອນ ກະປຸກເຕີມນີ້ແມ່ນຕົວເກົ່າ ຄິດວ່າແມ່ນຕົວເກົ່າທີ່ວ່າປິດ ມັນອັດບໍ່ດີລະ ເຮັດໃຫ້ນ້ຳມັນເບຣກອອກຂອງຝາ ລອງປ່ຽນ ແຕ່ວ່ານ້ຳມັນຍັງຂາດຢູ່ ຍັງຫາຍຢູ່. ຖືວ່າຄັນນີ້ກໍມາປ່ຽນເດ້ ນີ້ ຕົວໃໝ່ລະ ເອົາໃສ່ລະເນາະ. ຕອນໃສ່ບ່າວນ້ອຍກໍບໍ່ໄດ້ຖ່າຍເບິ່ງ ກໍມີນັອດຈັບຢູ່ສີ່ໂຕນະ ປ່ຽນອອກບໍ່ໄດ້ຍາກ. ເອົາຕົວໃໝ່ມາໃສ່ແລ້ວກໍຄືອັນທີ່ບ່າວນ້ອຍເບິ່ງແລ້ວ ເອົາປ່ຽນແຕ່ກັອກມັນ ເພາະກັອກບໍ່ຖືກ ກັອກລົມບໍ່ຖືກ ເອົາໃສ່ແລ້ວກໍໄລ່ນ້ຳມັນເບຣກເນາະ. ມັນມີຫົວໄລ່ນ້ຳມັນເບຣກຢູ່ນະ ຢູ່ແກນຕົວທາງໃນຫັ້ນນະ ແລ້ວກໍໄປໄລ່ ໄລ່ທັງສີ່ລໍ້ ໄລ່ນ້ຳມັນເບຣກ ໄລ່ທັງສີ່ລໍ້ເບິດ ຖືວ່າແລ້ວເສັດສິ້ນ ການປ່ຽນເຕົ້າໄຮໂດຣວັກ ທີ່ວ່າຄິດວ່ານ້ຳມັນເບຣກມັນຫາຍ. ດຽວກໍລອງແລ່ນເບິ່ງເນາະ ເພາະວ່າແລ່ນຖ້ຽວໜຶ່ງສອງຖ້ຽວ ນ້ຳມັນມັນກໍຫາຍແລ້ວເດ້. ປ່ຽນຕົວນີ້ເບິ່ງແລ້ວຊິເປັນຈັ່ງໃດເນາະ. ແລ້ວລຽບຮ້ອຍ ປ່ຽນເຕົ້າໄຮໂດຣວັກ. ຜົມໃຊ້ຕົວນີ້ໄປດັນລົມພ້ອມເດ້ ໃຊ້ຕົວນີ້ດັນລົມ ດັນລົມ ດັນນ້ຳມັນພ້ອມ. ສຸດທ້າຍນີ້ ບ່າວນ້ອຍສາວລົງກໍຂໍຂອບໃຈເບິດທຸກຜູ້ທຸກຄົນທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈດ້ວຍດີສະເໝີມາເນາະ. ເອົາ ໄວ້ລໍຊົມຄລິບຕໍ່ໄປເນາະ ວ່າບ່າວນ້ອຍສາວລຸງຊິນຳຄລິບແບບໃດມາໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ເອົາ ຂໍຂອບໃຈ.